ສະຫວັດດີ ສຳບາຍດີພີ່ນ້ອງ, ມື້ນີ້ເຮົາພາມາຫຼິ້ນສົງການພີ່ນ້ອງ ທີ່ຊຳຊອຍ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ເອົາຊົມເລີຍພີ່ນ້ອງ, ຄົນຫຼາຍຂະໜາດ. ສົງການພະລານໄຊພີ່ນ້ອງ ສປປ ລາວເນາະ ແຂວງສະຫວັນນະເຂດ ມື້ສຸດທ້າຍພີ່ນ້ອງ ມື້ນີ້ 16 ເມສາເນາະ. ຄົນກໍຊິຫຼາຍຢູ່ປະມານນີ້ແຫຼະພີ່ນ້ອງ. ມັນກໍບໍ່ມີຫຍັງຫຼາຍພີ່ນ້ອງ, ພາກັນນັ່ງຫຼິ້ນນ້ຳສະບາຍໆ ແບບຊິວໆເນາະ ສະບາຍໆ. ທີ່ນີ້ບໍ່ຕ້ອງສາດນ້ຳພີ່ນ້ອງ, ໃຜຢາກປຽກກໍລົງນ້ຳເອົາເອງເລີຍ, ໃຜບໍ່ຢາກປຽກກໍຢືນຢູ່ແຄມຕາຝັ່ງເຊໄປເລີຍເນາະ. ບໍ່ຕ້ອງໄປສາດນ້ຳໃຫ້ກັນເມື່ອຍເລີຍເນາະ, ປ່ອຍນ້ຳເຂື່ອນອອກມາກໍນັ່ງຫຼິ້ນເລີຍເນາະ. ສະບາຍ ສອງຕາຝັ່ງເຊ ຝັ່ງນັ້ນກໍຊິມີວົງດົນຕີເນາະ, ຝັ່ງນີ້ກໍຊິມີ ຫຼາຍມາກພີ່ນ້ອງ, ອັນກໍແດດຢູ່ເນາະ. ຂຶ້ນແລ້ວມຶງລົງມາເດີ. ເປັນຫຍັງອີກນີ້ ໂລ. ຄົນຫຼາຍຢູ່ເນາະ. ໂອ້ ຮ້ານລິມເຊນີ້ຄັກພີ່ນ້ອງ, ນີ້ແຫຼະ ຮ້ານນີ້ແຫຼະຄັກ. ມາຫຼິ້ນນ້ຳ ຄົນຫຼາຍເດ້ພີ່ນ້ອງເອີຍ. ຂ້າມເຊຝັ່ງໜ້າກໍຊິມີ ຂ້າມເຊເນາະ. ນັ່ງອັນນີ້ບໍ່ໄດ້ບໍ່? ພຸ້ນໄປຢູ່ຮົ່ມ ພຸ້ນ ຮົ່ມພຸ້ນ ໄປ ຄົນຫຼາຍຢູ່ເນາະ. ເປັນຫຍັງເອີຍ ເປັນນ້ຳເຂື່ອນເນາະ ຈະປ່ອຍເຂື່ອນ ເຂື່ອນກັ້ນນ້ຳເນາະ. ຖ້າເປັນມື້ແລກນີ້ນ້ຳຊິຫຼາຍກວ່ານີ້ເນາະ, ເປັນມື້ສຸດທ້າຍ ມື້ທີ 16 ອັນນີ້ເນາະ, ນ້ຳບໍ່ຫຼາຍປານໃດ ແຕ່ຄົນກໍຫຼາຍຢູ່ເນາະ. ມັນແຈ້ງຢູ່ນະ ເປັນເຊຊຳຊອຍນະ. ແດດເລີຍ. ໂອ້ ນ້ຳຫັ້ນ ຂາຍລູກຊີ້ນຢູ່ນ້ຳເດີພີ່ນ້ອງ. ຄັກບໍ່? ຄົນຫຼາຍເນາະ. ຈັບໄປດົມເດີ. ເຕືອນເນາະ ນັ່ງຫຼິ້ນນ້ຳເດ້ ມັນຮ້ອນເນາະ. ຄັກບໍ່ພີ່ນ້ອງ ຄົນຫຼາຍເນາະ. ຫຼາຍຂະໜາດນີ້ ມື້ວານນີ້ແຮ່ງຊິຫຼາຍ ບໍ່ໄດ້ມາມື້ວານນີ້ເນາະ. ຫຼາຍຂະໜາດເລີຍ. ນ້ຳແຫ້ງເລີຍ ອະໄລວະ? ລອງລົມ ເປັນຂຸມນະ ແຖວນີ້ ເປັນຂຸມ ພື້ນມັນບໍ່ພຽງ ເປັນຂຸມກັນ. ລະວັງເກີບເຫ່ຍເດີ ບໍ່ປົດເກີບກັນນະ ປົດຫິ້ວເອົາເກີບນະ. ເບຍເດ້ ດຽວຄັນເຂົາເຈົ້າບໍ່ໄດ້ຫິ້ວເອົາ. ໂອ້ຍ ນ້ຳເລິກຢູ່ນີ້ ພຽງແອວ ເລິກແຮງຢູ່ນີ້ ພຽງແອວ ແຮງຢູ່ນີ້ ຄົນຫຼາຍວ່າ. ສົງການປະເທດລາວຊິເປັນຈັ່ງໃດພີ່ນ້ອງ? ບໍ່ຕ້ອງສາດນ້ຳ ໃຜຢາກລົງນ້ຳເລີຍ. ຢູ່ຂຸມເລິກແທ້ນີ້. ເລີຍເລີ່ມ ຫຼາຍ ຢືນກ່ອນ ຖ່າຍຄລິບໄປນະ. ທຸກຄົນນີ້ຫວາ ຄົນຫຼາຍເດີ ເລິກເດີ ເລິກເດີແຖວນີ້ ເປັນຄອງນ້ຳ ນ້ຳແຫ້ງເດ້ ເລິກໄດ້ ໄດ້ບໍ່? ເລິກບໍ່? ເລິກ ນ້ຳເລິກ ນ້ຳທີ່ແນວ ເລິກ ເລິກພໍດີ. ປິດແລ້ວບໍ່ເລິກ ນີ້ມັນເລິກ ໂອເຄ ຖືຫ່ວງຍາງມາພ້ອມພີ່ນ້ອງ ຕັ້ງ 10 ລໍ້. ສຽງຕູ້ເປີດ ມີເທັກຢູ່ເທິງເນາະ ເທິງ. ນ້ຳແຫ້ງເລີຍໜ້ອຍ ຈັບເດີ ນ້ຳແຫ້ງໄດ໋ ຈຶ່ງດີໄດ້ເກີບກໍປົດເນາະ ໄປເດີ ໄດ້ເກີບເຂົາບໍ່ປົດ ດີເດີ. ແຕ່ເກົ່ານ້ຳບໍ່ຫຼາຍ ແຕ່ເກົ່າ ນີ້ນ້ຳຫຼາຍເນາະ. ໂອ້ຍ ນ້ຳເລິກບໍ່ມື້ນີ້? ເອົາ ຈັບມາ ລຸຍນະ ພາລຸຍນ້ຳ ບໍ່ ບໍ່ແຫ້ງແລ້ວ ແຫ້ງແລ້ວ ແຫ້ງ ແຫ້ງເຕີບເດີ ລຸຍນະ ມາ ຍ່າງມາ ຍ່າງມາ ເຮົາແຕ່ເປັນຄົນ. ນ້ອງເຂົາຍັງລຸຍນ້ຳ ນ້ຳເລິກ. ຄົນເລີ່ມຫຼາຍແລ້ວພີ່ນ້ອງເອີຍ ມີຄົນຫຼາຍແລ້ວນະ. ມີຫ່ວງຍາງໃຫ້ເຊົ່າ. ມາພີ້ ມາຂຶ້ນທາງນີ້. ຂຶ້ນທຳມະດາເພິ່ນໃຫ້ມັນງ່າຍ ຂຶ້ນອັນນີ້ ຫຼາຍເນາະ ຂຶ້ນຝັ່ງນີ້ພີ່ນ້ອງ. ມັນກໍມາແຕ່ຝັ່ງນັ້ນເນາະ ມາແຕ່ຝັ່ງນັ້ນ ຝັ່ງຫຼາຍ. ເປັນຫີນພີ່ນ້ອງ ເປັນພາກຫີນ. ຄົນຫຼາຍ. ຫຼາຍເນາະ. ຄົນເລີ່ມຫຼາຍຂຶ້ນແລ້ວພີ່ນ້ອງ. ເຮົາມາເມື່ອກີ້ ຂ້າມມາເມື່ອກີ້ຄົນບໍ່ຫຼາຍເນາະ ອັນນີ້ຄົນຫຼາຍແຮງ. ມັນເລີ່ມຮ້ອນແລ້ວ ຄົນລົງນ້ຳຫຼາຍເນາະ. ຕອນແລກໆມັນບໍ່ແດດ ເຂົາເລີຍຢູ່ ຄົນເທິງໆເນາະ. ເຂົາຫຼິ້ນນ້ຳ. ນີ້ເປັນແກ້ງພະລານ ເມືອງພະລານໄຊ ແຂວງສະຫວັນນະເຂດ. ນ້ຳເຂື່ອນ ເຂື່ອນເຊຊຳຊອຍເນາະ. ເປັນເຂື່ອນກັ້ນແມ່ນ້ຳເຊເລີຍເນາະ ສ່ວນໃຫຍ່ເປັນເຂື່ອນເນາະ. ເທດສະການເພິ່ນຊິປ່ອຍນ້ຳອອກມາເນາະ. ຄົນກໍຊິຫຼາຍປະມານນີ້ເນາະ. ມື້ສຸດທ້າຍເນາະ ຄົນກໍຍັງຫຼາຍຢູ່ເນາະ. ລົດແລ້ວພີ່ນ້ອງ ບໍ່ແດດປານໃດເນາະ. ທາງເທິງນີ້ຊິເລີກແລ້ວພີ່ນ້ອງ ນ້ຳເຊ. ໂອ້ຍ ເປັນສະພານຂ້າມແມ່ນ້ຳເຊເນາະ. ບົດຄັກພີ່ນ້ອງ ອັນນີ້ຄັກເລີຍນະ. ນ້ຳບໍ່ ມັນບໍ່ແດດເນາະ. ຄັກແລ້ວ. ບົດນະ. ໃສ່ເກີບໄປນາງບໍ່ປົດ ມັນເຫ່ຍບໍ່? ມາ ຂ້ອຍຖ່າຍຮູບອັນນີ້ມາ. ນ້ຳຕົກເນາະ ນ້ຳຕົກຕາດ ເທິງກໍຈະເປັນເຂື່ອນປ່ອຍນ້ຳລົງມາພີ່ນ້ອງ ນ້ຳມາໄຫຼຄັກເນາະ. ບໍ່ແດດເນາະມັນ. ຫຼາຍພີ່ນ້ອງ ຄ່ຳໆເນາະ ຄົນຫຼາຍ. ໂອເຄເນາະພີ່ນ້ອງ ຈົບຄລິບພຽງສ່ຳນີ້ ຄລິບໜ້າພົບກັນໃໝ່ ຢ່າລືມກົດໄລ ກົດແຊ ກົດ Subscribe ນະພີ່ນ້ອງ ບາຍບາຍ ສະບາຍດີ.